ເລື່ອງນີ້ໃຫ້ຊື່ມາວ່າ ບໍ່ແມ່ນສາລີ. ບໍ່ແມ່ນສາລີວ່າຊັ້ນ ຊື່ເລື່ອງຂອງເພິ່ນກໍໄດ້. ລຸງຄຳມາແຕ່ສວນຊະແລ້ວ ແບກອ້ອຍຍ່າງວຶ່ນໆໆມາ ຟັນເປັນຂໍ້ເປັນຂໍ້ເດ້ ໃສ່ຖົງແບກໃສ່ບ່າມາແລ້ວ. ທາງຜູ້ເມຍກໍຕ່າງໃສ່ລົດຖີບມາຄືກັນ. ຜົວກໍຍ່າງ ເມຍກໍຊູລົດຖີບມາ ບັງເອີນ ຕ່າງປະເທດຂີ່ລົດຖີບມາຄືກັນ ກິນອາບລົມຊົມວິວແຖວນອກໄດ້ ວຶ້ງວັ່ງ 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 ສອງຄົນລະ ຝຣັ່ງເພິ່ນກໍໄດ້ ຕ່າງປະເທດ ຖີບລົດມາ. ໂອ້ຍ ລະລືມເບິ່ງລະ ຄັນນາມັນກໍບໍ່ນັ້ນໄປແດ່ ທາງມັນກໍບໍ່ດີ ໂງ່ຍໄປໂງ່ຍມາໄປຕຳຊະລະແລ້ວ ຕຳເອົາລຸງກຳລັງແບກເປົາອ້ອຍຍ່າງມາຫັ້ນ. ບາດດຽວ ເອົ້າ ຕ່າງປະເທດກໍຕົກໃຈ ໂຕນລົດແລ້ວກໍມາເວົ້າໂລດວ່າ ໂອ້ sorry sorry. ທາງລຸງຄຳຢາກຮ້າຍແດ່ກໍປານນັ້ນເລີຍ ຕອບວ່າ ໂອ້ຍ ມັນຊິແມ່ນສາລີຫ້າ ມຶງຍັງເປົາອ້ອຍແນວນີ້ເນາະ.